ສະບາຍດີເນາະ, ມື້ນີ້ມາອັບເດດເລື່ອງ Broker Market for You ເນາະ, ບໍ່ໄດ້ພໍ້ກັນດົນເນາະ. ສຳລັບລູກຄ້າ ຫຼືວ່າເທຣດເດີທີ່ສະໝັກເຂົ້າມາໃໝ່ເນາະ, ສຳລັບ Broker Market for You ເນາະ ຈະຢືນຢັນຕົວຕົນ ຫາບ່ອນ KYC ບໍ່ເຫັນເນາະ. ເວລາເຫັນບ່ອນເມນູທີ່ເຮົາແນະນຳຫັ້ນນະ, ເວລາກົດເຂົ້າໄປມັນກໍຈະໂຫຼດເນາະ ເປັນເວັບໜ້າທີ່ມັນໂຫຼດຢູ່ເນາະ ແລ້ວກໍບໍ່ໄປໃສມາໃສເນາະ ຄ້າງຢູ່ຫັ້ນເນາະ. ເຊິ່ງຂ້າພະເຈົ້າກໍສອບຖາມເພິ່ນໄປແລ້ວເນາະ ແຕ່ວ່າຍັງບໍ່ໄດ້ຮັບຄຳຕອບ, ແຕ່ວ່າໜ້າຈະເປັນເລື່ອງບັນຫາຂອງເວັບໄຊ ມັນເອີເລີນິດໜຶ່ງເນາະ, ມັນເອີເລີນິດໜຶ່ງເນາະ. ແລ້ວມາອັບເດດເລື່ອງ Broker Market for You ເນາະ, ກໍຄືປັດຈຸບັນເຂົາໄປໄດ້ລາຍເຊັນຂອງ SVG ເຊິ່ງມັນສາມາດທີ່ຈະຝາກຖອນໄດ້ເນາະ ໂດຍບໍ່ຈຳເປັນຕ້ອງບອກວ່າຝາກຖອນໄດ້ເນາະ ໂດຍບໍ່ທັນ KYC ກໍໄດ້ເນາະ, ແຕ່ວ່າການ KYC ກໍຍັງເປັນເລື່ອງຈຳເປັນຢູ່ເນາະ. ແຕ່ວ່າເຮົາສາມາດຝາກຖອນໄດ້ໃນວົງເງິນບໍ່ເກີນ 10,000 ຫຼຽນເນາະ, ສຳລັບຄົນລາວເນາະ, ຄົນໄທກໍ 1,000 ຫຼຽນເນາະ. ສຳລັບຄົນລາວບໍ່ເກີນ 10,000 ຫຼຽນ ສາມາດຝາກຖອນໄດ້ເນາະ ໂດຍທີ່ບໍ່ຈຳເປັນຕ້ອງ KYC ເນາະ, ໂດຍທີ່ບໍ່ຈຳເປັນຕ້ອງຢືນຢັນຕົວຕົນເນາະ. ສົມມຸດວ່າທ່ານສະໝັກເນາະ, ເວລາທ່ານສະໝັກເຂົ້າໄປປຶບເນາະ, ທ່ານສະໝັກເຂົ້າໄປປຶບ ຖ້າທ່ານຈະຢືນຢັນຕົວຕົນເນາະ, ເວລາເຂົ້າໄປໃນເມນູບ່ອນລາຍລະອຽດສ່ວນໂຕ ແລ້ວກະເຂົ້າໄປ KYC ເຊິ່ງມັນເຂົ້າແລ້ວມັນກະຄ້າງເນາະ. ສະນັ້ນໃຫ້ທ່ານກົດເຂົ້າໄປຢູ່ບ່ອນເລກບັນຊີເທຣດນີ້ເນາະ, ແລ້ວກະເລືອກເປັນປ່ຽນລະຫັດຜ່ານເນາະ. ບ່ອນນີ້ຈະເຂົ້າໜ້າຕ່າງໃຫ້ຢືນຢັນເບີໂທ ແລ້ວກະຢືນຢັນຕົວຕົນ, ອັບໂຫຼດເອກະສານຕາມຂັ້ນຕອນເລີຍເນາະ. ແນະນຳໃຫ້ເຮົາສະໝັກຮຽບຮ້ອຍກ່ອນ, ຢືນຢັນຕົວຕົນໃຫ້ມັນຜ່ານກ່ອນໃນໜ້າເວັບແບບນີ້ ຈຶ່ງຄ່ອຍໄປໂຫຼດແອັບພລິເຄຊັນມາໃຊ້ເນາະ. ຄັນເຮົາໄປໂຫຼດແອັບເລີຍ ດຽວຊິງົງກັນອີກເນາະ. ແລ້ວຖ້າສົມມຸດວ່າທ່ານຍັງບໍ່ທັນຢືນຢັນຕົວຕົນຕອນນີ້, ບໍ່ທັນ KYC ຕອນນີ້, ຢາກຝາກຖອນ ຫຼື ຢາກເທຣດເລີຍ ໄດ້ບໍ່? ໄດ້ຄືກັນເນາະ. ກະຄືເມື່ອເຮົາສະໝັກຮຽບຮ້ອຍແລ້ວເນາະ, ໃຫ້ທ່ານໄປປ່ຽນຊື່ເນາະ, ເຂົ້າບ່ອນລາຍລະອຽດສ່ວນໂຕເນາະ, ແລ້ວກະເຂົ້າໄປປ່ຽນຊື່ນາມສະກຸນເນາະ, ໃສ່ໃຫ້ມັນຖືກຕາມເລກບັນຊີທະນາຄານເນາະ, ຕາມບັນຊີທະນາຄານ. ຫຼັງຈາກນັ້ນກະທຳການຝາກຖອນໄດ້ເລີຍເນາະ, ແຕ່ວ່າການຢືນຢັນຕົວຕົນກໍຍັງຈຳເປັນຢູ່ເນາະ. ກະປະມານນັ້ນເນາະ ສຳລັບການອັບເດດເນາະ. ດຽວມີຫຍັງອັບເດດເພີ່ມກໍຈະອັບເດດເພີ່ມເນາະ. ຕອນນີ້ກໍຍັງເຮັດແບບນີ້ໄປກ່ອນ.